ມື້ນີ້ເຮົາຊິມາເຮັດເມນູເລືອດແປງສູ່ກິນເນາະ. ເຄື່ອງປະກອບມັນເນາະ ກ່ອນເຮົາຊິຕັດເນາະ. ໜຶ່ງ ນ້ຳປາ. ຢ່າເວົ້າ. ນ້ຳເນາະ. ຈັກບ່ວງ? ນ້ຳຫ້າບ່ວງເນາະ. ມັນຊິບໍ່ຈາງບໍ່? ບໍ່. ສູດມັນ 35 ເນາະ. ມັນຕົກນະ ໃສ່ລູກໂສ້ງ ແນບໃສ່ລູກໂສ້ງ ມັນຮ້ອນຢູ່ ດັບໄປ ດັບໄປ ເປີດຂຶ້ນເລີຍ. ເອົາຈັກເດືອນ ເດືອນເທົ່າໃດນີ້? 35 ເນາະ. ເອົາຊິເປັນຫຍັງ ເຄັມໆໄວ້ກ່ອນ. ເອົາໄດ້ແລ້ວ. ມັນຈາງໄດ້ນ້ຳປານີ້. ນ້ຳຫ້າເນາະ ນ້ຳປາສາມເນາະ. ບໍ່ແມ່ນ ບໍ່ແມ່ນເລື່ອງຜ່າມັນ ບໍ່ແມ່ນຜ່າມັນ. ແລ້ວຕໍ່ໄປໄດ້ໄປປາເປັດເນາະ. ເຊບ ເຊບ ເຊບແປັບ. ໂອເຄເນາະ ເຈີຄົນແຕ່ງເຂົ້າໄປ ເຊບແປັບບໍ່ເຍເລີຍ. ຕອນແລກແລ້ວເຈົ້າຈຶ່ງໄປຫາ. ເຊບແປັບ ຊິມາເຮັດເມນູເລືອດແປງ. ພິກແດ່ເດ້. ແບບສົດໆ ກິນແບບດິບເລີຍນະ ເຊບ. ມີເບີຕິດຕໍ່ບໍ່ເຊບ? ນະ ນະ ຕາວຽກ ເຂດບ້ານນ້ຳເມືອງໄດ້ຢູ່ ເຂດບ້ານນ້ຳເມືອງເຕັມໄປເປັນຄົນນະ. ຄ່າໃຊ້ຈ່າຍເທົ່າໃດຄັບ? ມາຫ້ອງໜຶ່ງ. ບໍ່ມີຄ່າສົ່ງບໍ່? ເມນູມື້ນີ້ຊິເຮັດເລືອດແປງກັບປີ້ງເນາະ ປີ້ງທ່າປາແດກ. ໂອ້ ປາແດກອີກແລ້ວ. ໂອ້ ເພິ່ນກໍໃຫຍ່ແທ້. ມີແຕ່ປີ້ງກັບເລືອດແປງຕິ? ແມ່ນໆ ພໍແລ້ວ ເຮົາກໍຊິມມາຊອຍ ຊອຍເພື່ອຊິເຮັດເລືອດແປງເນາະ. ຂົ້ວເລີຍບໍ່? ຂົ້ວເລີຍ ຂົ້ວເລີຍ. ເມນູເລືອດແປງ ເມນູຍອດຮິດ. ໂອ້ ປັນມືອາຊີບອີກເນາະ. ໂອ້ ຫັກນິ້ວເຫັນແລ້ວໄດ໋ ນິ້ວໜຶ່ງອະ ຂາດນິ້ວໜຶ່ງ ນິ້ວຂາດນິ້ວໜຶ່ງແລ້ວນີ້. ເພິ່ນວ່າຍ້ອນເພິ່ນວ່າຊອຍໄວໂພດ ນິ້ວໄປແລ້ວ ນິ້ວຊີ້ນິ້ວໜຶ່ງ. ທີ່ເຄີຍເບິ່ງຊ້າຍ ນິ້ວຂາດ ແຕ່ເຄີຍເບິ່ງຂວາ. ຂາດອີ່ຫຼີບໍ່ພີ່? ບໍ່ ຢ່າ ແບບຊອຍໄວໂພດ ຖືກນິ້ວຕົວເອງ. ເອົາ ຂັ້ນຕອນຕໍ່ໄປຄືເຮັດຫຍັງນີ້? ຂົ້ວເພື່ອເຮັດເລືອດແປງ ເມນູຫຼັກເລີຍ ຊິມີຕິດຕາມອີກໄລຍະໜຶ່ງ ກຳລັງຊິແລ້ວ. ໃສ່ເລືອດແຫ້ງໄປ. ໄປ ເຮົາເບິ່ງຕອນເຮົາເຮັດເລືອດແປງເລີຍເນາະ. ເຮົາຊິມາເຮັດອັນ ສອງໜຶ່ງເນາະ ວິທີເຮັດເນາະ ເລືອດ ແປງ. ນ້ຳໃສ່ຫຼາຍບໍ່ນ້ຳ? ນ້ຳໃສ່ສອງ ເລືອດໃສ່ໜຶ່ງເນາະ ເຄິ່ງໆດຽວລະ. ມັນຍັງບໍ່ເປັນເນາະ ມັນກໍຢູ່ມັນຢູ່ດີ. ກາມຢູ່ດອກ ສຸກເຫຼັກເນາະ. ເອີ ຢູ່ສຸກເຫຼັກ ປາ ຫຼືວ່າເຮົາເອົາເລືອດໜ້ອຍບໍ່ວະ? ປາບໍ່ເປັນ ກາມ. ເຊຟແກ້ງຫົວອີກແລ້ວ. ເປັນ ເປັນ. ໂອ້ຍ ເບິ່ງຫາ ອັດຈົກ ເຈົ້າຍອກຂຶ້ນຈົກດູ. ໂອ້ຍ ເປັນ 100 ເປີເຊັນ. ເຊຟແກ້ງຫົວແລ້ວ. ປາຕົວດຽວ. ມັນເຄັມໂພດບໍ່ນ້ຳປານີ້ນະ? ຈັກມັນເປັນຈັ່ງໃດນະ ປາຫວຽດ ຈັກມັນເປັນ. ເອົານ້ຳໃສ່ອີກໜ້ອຍໜຶ່ງດູ. ນ້ຳເຕີມເອົາ. ນີ້ ຕັບນີ້ ຜູ້ຊ່ວຍໃສ່ຕັບ. ເອົາຊິເຈີຕັບເນາະ. ເຮັດບໍ່? ເຮັດຈັ່ງໃດ ນະ? ໝົດແລ້ວ. ເປັນ 100% ເປັນ. ແລ້ວ ແຍກຍ້າຍໄໝນະ? ແຍກຍ້າຍມາເຖາະ. ກິນແລ້ວບໍ່? ຮ້ອນຢູ່ ຮ້ອນ ຮ້ອນຢູ່. ໂອ້ຍ ມັນຊິສຸກແລ້ວນີ້. ອັນນີ້ ອັນນີ້ໃສ່ດູນີ້ ໂອເຄ ເອົາເຜັດມາຢອງໃສ່ດູນີ້. ໂອເຄ ຮ້ອນບໍ່? ໂອ້ຍ ເປັນແບບນີ້ຮະ. ເປັນກໍພັດລົມຮ້ອນເຂົ້າໄປກັນ. ຮ້ອນບໍ່? ຍ້າຍຂຶ້ນ ເຮັດໄປເລີຍແຫຼະ ຕົວນີ້ກໍ ເພິ່ນຊິກິນຊີມເອງແລ້ວເນາະ ເຊຟເອັຟຊີເພິ່ນເວົ້າ. ເອົາ ແລ້ວເຮົາຈະປະໄວ້ປະມານ 5 ນາທີເນາະ ໃຫ້ມັນກາມ. ນີ້ເດ້ 4 ນາທີ 5 ນາທີ. ໂອ້ ເລືອດຫຼາຍໂພດຕົວນີ້ ຄົນນັ້ນພໍດີເລີຍຕົວນີ້. ມັນຊີ້ນຫຼາຍ. ຕົວນັ້ນເລືອດຫຼາຍ. ເອົາ ສຸກເຜັດຊິ ຕົວນີ້ແຂງເຫັນບໍ່? ໂອ້ຍ ບໍ່ເຫຼືອ. ຮະ ໂອ້ ສຳເລັດກະ. ນີ້ກໍເມນູປີ້ງເຮົາເນາະ. ວ່າຊິຕົ້ມນ້ຳກິນ ປີ້ງເບິດເລີຍ. ເປັດຕົວດຽວເຮັດໄດ້ຫຼາຍເມນູເນາະ. ແນວໄປນຳກັນ. ຜັກຫອມຊ່ວຍໃສ່ບໍ່? ຜັກຫອມນີ້. ເອົາເຕີນຊ່ວຍ. ອີທັດມາແລ້ວບໍ່? ບອກມັນຊື້ຫອມ ຫອມລາບນີ້ ອັນຫອມນີ້ກໍໄດ້ ຂາດແຕ່ຫອມລາບເລີຍນະ. ໂທແນວໃດດຽວນີ້ ເຫັນມາຈັບຢູ່ນີ້. ໄປໂທກໍໄດ້ນະ. ເປັນພະຍາດຕີນນະ. ກໍຜັກເປື່ອຍໆ ແປງເນາະ. ບໍ່ມີເມືອຈ້າ. ກໍເອົາມາເລີຍຫັ້ນ ບໍ່ ຢູ່ໃນນານມີເດ້ ຢູ່ນານ. ເຮົາຊິມາໃຫ້ເຊຟເປັບຊີເພິ່ນຊິຊອມຊີມເລືອດແປງເນາະ. ຕ້ອນຮັບຜູ້ສາວມາແຕ່ວຽງ. ຕ້ອນຮັບຜູ້ສາວແຕ່ວຽງເນາະ ເລືອດແປງເນາະ. ເມນູຫຍັງນີ້ຮະ? ຮະ ແປງບ້ານເຮົາເນາະ. ມາ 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 ມາກິນນຳກັນ. ເຈົ້າກິນເບິ່ງດູໂຊຄັນ. ໂອ້ ກາມຄັກຂະໜາດ. ມາເດີ ມາເດີ. ແຊບ ແຊບ ແຊບ. ສຸດກະນັ້ນແຫຼະ. ລອງເບິ່ງດູ ຊີມ ລອງເບິ່ງ ຊີມເສຍແປດບໍ່? ເດີນເສຍແມ່ ມີ 1,000 ກີບໜຶ່ງ. ເສຍແປັບ ເສຍແປັບ. ດຽວໄດ້ໄໝ? ມາ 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 ເປັນໄດ້ ເສຍເບິ່ງເລີຍ. ເບິດບໍ່ສາມຄົນຮະ? ແຊບ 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 ເນາະ ເດີ. ເບິ່ງແນວຊິມາກິນແບບປາເທົ້າເນາະ. ເອົາ ຍົກ ຍົກ ຍົກ. ເອົາເຂົ້າ ເອົາເຂົ້າ. ໂອ້ ກູລະໄປແດກເນາະ. ເອົາມາເດີ. ເອີ ບໍ່ສຸພາບເນາະ ຕັດອອກກໍໄດ້. ສຸພາບໄດ໋. ແຂງບໍ່ຊິ ໃນເລື່ອງນີ້ເນາະ. ແຂງ ນັ້ນແຫຼະ. ລອງຄໍລະ ລອງຄໍ. ເຈົ້າຕ້ອງຊູມເອົາ ຕົວລາວເຂົ້າປາກນີ້ນະ. ຊູມຕຳໜ້າກໍໄດ້. ເອົາ ກໍຕັດເອົາ. ເຮັດສະໂລເຂົ້າມາ ເອົາ. ເອົາດູຊິ. ສະໂລເຂົ້າມາ. ເອີ ໂປະ ຍັງໄວ້ຂ້າງອີກ. ຊບແຮງເນາະ. ເອົາລູກຕຶດ ກິນໜ້ອຍເນາະ ແບບ 2,000 ມາ ເນາະ ຍົວໆເດີ ມາເດີພີ່ນ້ອງ. ເຮົາບໍ່ເຄີຍໃສ່ຫຍັງ ເຄີຍລອງ ເອົາເລິກເລີຍ. ກິນຊ້າໆດີກວ່າ. ອ້າວ ຊູມ ຊູມ ໃສ່ໝາກນາວກ່ອນ. ຄຳທີສອງ. ນ້ຳບໍ່ໄດ້ລົງເລີຍ. ບັກແປ້ງຄືຊິມາ ບັກແປ້ງ ມາ. ໂອ້ ງານຕູດເນາະ. ຫຸ ໄປອັດປະຕູໄວ້ກ່ອນເຕີດ ໃຫ້ມັນປີນເຂົ້າເອົາ. ໝາກນາວ ໃສ່ໝາກນາວມີນ້ຳເລີຍ. ມັນສົ້ມໃດໝາກນາວນີ້ຮະ. ບໍ່ມີຮອດນ້ຳເດ. ມາ ດຽວມານີ້ ນີ້ ນີ້. ເອົ້າ ໄງບໍ່ ນີ້ເຂົາໃຫ້ນີ້ເດີ. ເອົາຊາກໍນີ້ໃຫ້ ໃຫ້ນີ້. ກິນກ່ອນ ມາເຫັນແດ່. ຈົບອັນນີ້ເນາະ. ໂອ້ ສົ້ມແທ້ ເອີ ເອົາໂອ້ເຮີ້ຍ. ຮະ ເມນູຕໍ່ມາກໍປີກເປັດເຮົາເນາະ ມາໃໝ່ເນາະ ມາ ມາ ມາກິນນຳກັນເນາະ. ກິນໄດ້ຢູ່ບໍ່ນີ້? ກິນໄດ້ເນາະ. ນີ້ກໍສາວທັດເນາະ ເອົາເພິ່ນມາແຕ່ວຽງຈັນພຸ້ນນະ. ຄ່າໂຕແພງອີ່ຫຼີນະ. ກົວສາວພອນບໍ່ເອີຍ ຈິບຫາຍເດີ ກົວສາວພອນ. ບໍ່ ເອົາເບຍກໍໄດ້. ບໍ່ ເອີ ເອົາແຕ່ເບຍເນາະ ເມົາໜຶ່ງເນາະ. ເມົາໜຶ່ງກໍພໍລະ. ຄ່າໂຕສາວພອນ ຖ້າເມົາໜຶ່ງແພງ. ເພື່ອຊິເມົາເນາະ. ແມ່ນ. ແຄ້ນບໍ່? ມາ ມາ ມາ. ເປັນໃດ ເປັດນີ້ແຊບຢູ່ບໍ່? ມັນໄຜເອື້ອ. ແຊບ ແຊບ ມາແຕ່ວຽງເພິ່ນຕ້ອນຮັບ ປີ້ງເປັດກັບເລືອດແປງ. ແມ່ນໃຜອອກນີ້ ເສຍແປັບບໍ່? ໂອ້ ເສຍແປັບ. ຕາຍແລ້ວເນາະ ມີແຕ່ເສຍກັບເສຍເວີຍ. ເສຍກັບເສຍ. ທ້ອງຊິແຕກແລ້ວທາງນີ້. ເປັນເຫຍ. ເປັນໃດ ສາວທັດ ແຊບຢູ່ບໍ່? ປີ້ງເປັດ ແຊບ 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 ຕິບໍ່ໄດ້ໃດ. ແບບເພິ່ນນຶກຢູ່ແລ້ວເພິ່ນສະໄໝ. ເອົາກິນໂຊດູ ຊິ ກິນໂຊດູ. ເອົາຕອນໃຫຍ່ໆນີ້. ຫຍ້ຳກະດູກໂຊໄດ້ບໍ່ລະວະ? ມັນຊິຊິດແຕ່ເດີນີ້ ກະດູກປັກແຂ້ວ. ຄຸຍແຈ່ວເນາະ ແຈ່ວຕັບ. ຜັກແດ່ເດີ ຜັກແດ່ເດີ. ແຈ່ວຕັບ ໃສ່ສູດຫຍັງນີ້? ຮະ ສູດຫຍັງນີ້? ໂອ້ ສູດໜອງພະລາດບໍ່ເນາະ? ແຈ່ວຕັບ ເອົາ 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 ບ້ານເກີດເມືອງນອນ. ດັງຄັບຄັກແທ້. ເອົາໄດ້ ເອົາໄດ້ ສາວທັດເດ້. ສາວທັດກິນ. ອາຍເດ້. ຈ້າງມາແຕ່ວຽງພຸ້ນ. ຈ້າງມາແຕ່ວຽງພຸ້ນແຫຼະ. ບໍ່ໄດ້ເອົາຄ່າໂຕຊ້ຳສາວພອນຕິ? ບໍ່ ບໍ່ ເອົາເມົາໜຶ່ງກໍພໍລະ ເອົາເມົາໜຶ່ງກໍພໍ ກິນເບຍເກັ່ງເດ້ຊະ. ເອົາກິນເບິ່ງດູ ເປັນຈັ່ງໃດ ເປັບຊີເອືອບເດ້ຮະ. ເຄັມ ຫຍັງກະຢ່າ ແຊບໄວ້ກ່ອນ. ແຕ່ກິນເບິ່ງດູ ມີແຕ່ຢາກຍົກຢ່າງດຽວເທົ່ານັ້ນ. ໂອ້ ໃສ່ແຂງເນາະ. ເອົາບໍ່ໄດ້ໃດ. ເອົາ ເປັນຈັ່ງໃດ ເນາະ? ກິນຫຼາຍບໍ່ໄດ້ ມັນຊິເບິດ. ຄັກອະ ສຸດຍອດເລີຍນີ້ ແຈ່ວຕັບສູດ ແມ່ນ ແຊບ ສູດແປັບເພິ່ນ ສູດໜອງປະຫຼາດ ບ້ານເກີດເມືອງນອນເພິ່ນວ່າ. ເອົ້າ ຄລິບເຮົາກໍຈົບພຽງສ່ຳນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເນາະ. ເອົາ ທ່ານ ສາວພອນ ຄລິບນີ້ ສາວພອນ ບໍ່ ເອົາ ຖ້າຄລິບນີ້ຮອດອັນ 10,000 ໄລເນາະ ກັບອີກອັນ 5,000 ຊັບສະໄຄຣບເນາະ ເຮົາຊິເອົາຜູ້ສາວມາອີກສອງຄົນ. ເອົາ ດຽວຊິຂ້າແບ້ໃຫ້ອີກວະ. ເອີ ຂ້າແບ້ໂຕໜຶ່ງ ຂ້າແບ້ສູ່ກິນເລີຍ ກິນແບ້ເລີຍ. ຖ້າມັນຮອດແລ້ວຊິຂ້າອີ່ຫຼີບໍ່ນີ້? ເອົາ ຂ້າແທ້ ຂ້າແທ້ ເອົາ ກິນແທ້ ກິນແທ້ ບໍ່ແມ່ນ ຂ້າງົວພ້ອມ. ເອົາແບ້ກໍເປັນຫຍັງ. ເອົາ ຝາກກົດໄລກົດແຊແດ່ເດີ. ຄັນມັກກົດໄລ ຖືກໃຈກົດແຊ. ຄລິບໜ້າ ຖ້າຮອດ 10,000 ໄລ ຖ້າຮອດໝື່ນອັນ ຄົນເບິ່ງຮອດ 10,000 ແລ້ວຊິມາຂ້າແບ້ ແລ້ວກະຖ່າຍຄລິບໃຫ້ອອກຊ່ອງນີ້ອີກ. ອ່ະ ຂໍຂອບໃຈ ຂໍຂອບໃຈ ບາຍ. ເອົາ ບາຍບາຍເລີຍ. ຕັດອອກເດີໂຕ.